ສຳລັບແຮງງານລາວທີ່ມາທຳງານຢູ່ທີ່ປະເທດໄທ ຫຼືວ່າມາອາໄສປະເທດໄທ ພີ່ນ້ອງເນາະ, ນະຕອນນີ້ກໍຄືກຳປູເຈຍກັບປະເທດໄທກໍມີບັນຫາກັນແບບຊີ້ນະພີ່ນ້ອງ. ກໍຖາມວ່າກະທົບບໍ່ກັບແຮງງານລາວ? ກໍກະທົບພີ່ນ້ອງ, ເພາະວ່າຍັງມີຄົນລາວຈຳນວນຫຼາຍຄົນທີ່ໄປຕໍ່ພາສປອດຢູ່ທີ່ດ່ານສະແກ້ວພີ່ນ້ອງ, ກໍຖືວ່າມີຜົນກະທົບແບບຊີ້ ມັນກໍຫຍຸ້ງຍາກ ແບບວ່າມັນບໍ່ປົກກະຕິນະ, ມັນກໍເລີຍເຮັດໃຫ້ກະທົບຄ່ອນຂ້າງທີ່ຈະຫຼາຍພີ່ນ້ອງ, ເພາະວ່າບາງຄົນກໍລໍແບບວ່າ ຍັງແບບວ່າລໍທຳບັດ MOU ຢູ່ພີ່ນ້ອງ, ກໍຕ້ອງໄປຕໍ່ພາສປອດເລື້ອຍໆ ເພາະວ່າບໍ່ໃຫ້ພາສປອດນີ້ຄືຂາດເນາະ, ກໍຕ້ອງໄປຕໍ່ແບບຊີ້ເນາະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງກ່ຽວກັບປະເທດໄທກັບກຳປູເຈຍເນາະ, ແລະກະເວົ້າເຖິງແຮງງານລາວທີ່ມາທຳງານຢູ່ທີ່ປະເທດໄທ, ມາອາໄສປະເທດໄທເນາະ ເປັນບ່ອນທຳມາຫາກິນ. ເຮົາກໍຄົນໜຶ່ງພີ່ນ້ອງ ຈາກບ້ານຈາກຄອບຄົວມາຫາເງິນຢູ່ທີ່ປະເທດໄທ, ມາອາໄສປະເທດໄທເປັນບ່ອນທຳມາຫາກິນເນາະ. ນະຕອນນີ້ກໍຄືຢ່າງທີ່ທຸກຄົນຮູ້ກັນເນາະ, ເປີດໄປທາງຊ່ອງທາງໃດກໍເຈີແຕ່ຂ່າວໄອ້ປະເທດໄທກັບກຳປູເຈຍ ທີ່ຖາມວ່າກະທົບບໍ່ກັບແຮງງານລາວເຮົາ? ກະທົບພີ່ນ້ອງເນາະ, ກໍຖືວ່າກະທົບ ເພາະວ່າຄົນລາວເອງກະໄປຕໍ່ພາສປອດຄ່ອນຂ້າງທີ່ຈະຫຼາຍຢູ່ພີ່ນ້ອງ ນະຕອນນີ້ເນາະ. ກໍຄືແບບວ່າບາງຄົນກໍລໍບັດ MOU ພີ່ນ້ອງ, ຕ້ອງຂຶ້ນໄປທຳບັດ MOU ໄປຊີ້ນະ, ແຕ່ວ່າຍັງບໍ່ທັນໄດ້ຂຶ້ນໄປ ເພາະວ່າບັດ MOU ຕອນນີ້ຜູ້ໃດຊິທຳກໍຕ້ອງໃຊ້ເວລາ 3 ເດືອນຂຶ້ນເຖິງຈະທຳໄດ້ເນາະ. ຄືເຮົານີ້ 3 ເດືອນຂຶ້ນ ເກືອບ 4 ເດືອນ ເກືອບ 5 ເດືອນພຸ້ນແຫຼະພີ່ນ້ອງເນາະ, ເຮົາກໍທຳມາເປັນທີ່ຮຽບຮ້ອຍ ກະບັດ MOU ບັດອະນຸຍາດທຳງານກໍຖືກຕ້ອງຕາມກົດໝາຍປະເທດໄທແບບຊີ້ນະເນາະ. ສຳລັບຄົນທີ່ຍັງບໍ່ທັນໄດ້ທຳບັດ MOU ແບບຊີ້ນະ ຢູ່ໃນຊ່ວງແບບວ່າກຳລັງແບບວ່າເດີນເລື່ອງຢູ່ແບບຊີ້ນະ, ກໍຕ້ອງແບບທຳໃຈແດ່ພີ່ນ້ອງ. ແລ້ວກະສຳລັບຄົນທີ່ໄປຕໍ່ພາສປອດ ນະຕອນນີ້ເນາະ, ຊ່ວງນີ້ກໍອາດຈະຍາກແດ່ພີ່ນ້ອງເນາະ. ຄືຕອນນີ້ກໍຄືແບບວ່າໄປຕໍ່ພາສປອດຢູ່ທີ່ສະແກ້ວອະ ມັນຕໍ່ຍາກ ບໍ່ຄືແຕ່ເກົ່າແລ້ວພີ່ນ້ອງເນາະ, ເພາະວ່າສະຖານະການ ຫຼືວ່າເລື່ອງລາວທີ່ມັນເກີດ ກໍຄືທຸກຄົນຮູ້ກັນນັ້ນແຫຼະເນາະ. ກະພະຍາຍາມພີ່ນ້ອງ ພະຍາຍາມໄປຕໍ່ຢູ່ທີ່ດ່ານອື່ນ ຢ່າງເຊັ່ນ ມຸກດາຫານກັບໄທແບບຊີ້ເນາະ. ຕອນນີ້ຄືແບບວ່າບໍລິສັດຕໍ່ບັດພາສປອດ ຕອນນີ້ເຂົາເຈົ້າກະແນະນຳວ່າຊິພາໄປຕໍ່ຢູ່ທີ່ມຸກດາຫານແລ້ວພີ່ນ້ອງ, ເພາະວ່າຢູ່ທີ່ດ່ານປະເທດໄທກັບກຳປູເຈຍນີ້ ຄືແບບມັນຄ່ອນຂ້າງທີ່ຈະຍາກ ແລະຄົນມັນກະແບບວ່າໄປລວມກັນຄ່ອນຂ້າງທີ່ຈະຫຼາຍ ແລ້ວກະມັນເຮັດໃຫ້ຊ້າ ແລ້ວກະມັນເຮັດໃຫ້ແບບລໍນານແບບຊີ້ນະ ກວ່າຊິໄດ້ແບບຊີ້ນະ, ມັນກະຄ່ອນຂ້າງທີ່ຈະຍາກ. ກໍເລີຍບໍລິສັດທີ່ເຂົາເຈົ້າຕໍ່ພາສປອດນະພີ່ນ້ອງ ເຂົາເຈົ້າກໍເລີຍວ່າຊິພາໄປຕໍ່ຢູ່ທີ່ມຸກດາຫານ ຕົງຂ້າມກັບສະຫວັນນະເຂດເນາະ ປະມານນັ້ນ. ແຕ່ວ່າຖາມວ່າໄປມຸກດາຫານໄກບໍ່? ໄກພີ່ນ້ອງເນາະ, ຄືແບບວ່າມັນໃຊ້ເວລາເນາະ. ປົກກະຕິແລ້ວໄປຕໍ່ພາສປອດຢູ່ທີ່ສະແກ້ວນີ້ ມັນໃຊ້ເວລາແຄ່ 4-5 ຊົ່ວໂມງກໍຮອດແລ້ວເນາະ. ເຮົາອອກຈາກໄອ້ກຸງເທບນີ້ປະມານແບບວ່າ 4 ທຸ່ມ ຫຼືວ່າ 2-3 ທຸ່ມ ອີ່ຫຍັງກໍວ່າໄປເນາະ, 4-5 ຊົ່ວໂມງມັນກໍຮອດ. ແຕ່ວ່າຖ້າເກີດວ່າຊິໄປດ່ານມຸກດາຫານກັບຕົງຂ້າມສະຫວັນນະເຂດນະ ມັນໃຊ້ເວລາແບບຫຼາຍຊົ່ວໂມງພີ່ນ້ອງ, ປະມານ 6-7 ຊົ່ວໂມງໄດ້ແຫຼະເນາະ, ເພາະວ່າມັນຄ່ອນຂ້າງທີ່ຈະໄກຫັ້ນນະ. ກໍເລີຍເຮັດໃຫ້ຄົນລາວເອງກໍແບບວ່າ ບາງຄົນກໍບໍ່ຢາກໄປ ເພາະວ່າມັນໄກແບບຊີ້ຫັ້ນນະ, ແບບວ່າມັນຄ່ອນຂ້າງທີ່ຈະໄກ ນັ່ງລົດນັ່ງລາງແບບຊີ້ຫັ້ນນະ. ແຕ່ວ່າຖ້າເກີດວ່າມັນຍາກ ກໍຄືວ່າພີ່ນ້ອງຈຳເປັນເນາະ, ເພາະວ່າຖ້າເກີດວ່າເຮົາບໍ່ຕໍ່ປຶບ ມັນກໍພາສປອດເຮົາກໍຊິຂາດ. ພໍຊິຂາດ ບາງຄົນຕອນນີ້ກໍແບບວ່າແລ່ນເລື່ອງທຳບັດ MOU ຢູ່, ເພາະວ່າຕອນນີ້ອະ ຄົນລາວເອງກໍທຳບັດ MOU ຄ່ອນຂ້າງທີ່ຈະຫຼາຍພີ່ນ້ອງ ນະຕອນນີ້ເນາະ. ເພາະວ່າມື້ເຮົາໄປ ມື້ເຮົາຂຶ້ນໄປວຽງຈັນ ຫຼືວ່າໄປຮັບບັດອະນຸຍາດທຳງານນະ ຄົນຫຼາຍພີ່ນ້ອງ ຫຼາຍພັນຄົນເລີຍແຫຼະເນາະ ທີ່ແບບວ່າທຳບັດ MOU ເນາະ. ນະຕອນນີ້ຄົນລາວອະທຳຫຼາຍ ເພາະວ່າຕອນນີ້ຫາ ບັດ MOU ອະ ມັນລາຄາບໍ່ແພງພີ່ນ້ອງ, ກໍເລີຍເຮັດໃຫ້ຄົນລາວນີ້ແບບວ່າຢາກຢູ່ໃຫ້ຖືກຕ້ອງ ແລ້ວກໍຢາກເຮັດ ເພາະວ່າມັນບໍ່ແພງ, ມັນບໍ່ຄືມື້ກ່ອນເນາະ. ມື້ກ່ອນຖາມວ່າເປັນຫຍັງຄົນລາວເຖິງບໍ່ຢາກເຮັດບັດ MOU ແບບຊີ້ນະ? ມື້ກ່ອນມັນແພງເດ້ພີ່ນ້ອງ, ມື້ກ່ອນມັນ 18,000 19,000 ກໍມີ, ບາງຄົນແບບວ່າ 20,000 ກໍຍັງມີເນາະ ເຮັດບັດອະນຸຍາດທຳງານແບບຊີ້ນະ. ກໍເລີຍເຮັດໃຫ້ຫຼາຍຄົນບໍ່ຢາກເຮັດ ເພາະວ່າລາຄາມັນຄ່ອນຂ້າງທີ່ຈະສູງແບບຊີ້ນະ. ແລະຕອນນີ້ກໍລາຄາມັນ 12,000 ພີ່ນ້ອງ, ເບັດເສັດ 12,000 ເບິດເລີຍເນາະ. ເຂົາເຈົ້າກໍພາໄປແບບວ່າຂ້າມໄປນະຄອນຫຼວງວຽງຈັນເນາະ, ຄືເຮົາແຫຼະ ຖ້າຜູ້ໃດຕິດຕາມເຮົາກໍຊິຮູ້ເນາະ, ເຂົາເຈົ້າກໍຊິພາເຮົາໄປທ່ຽວຕາມແບບວ່າຕົວເມືອງຂອງນະຄອນຫຼວງວຽງຈັນແບບຊີ້ນະ, ພາໄປລ້ຽງເຂົ້າລ້ຽງຫຍັງແບບຊີ້ນະ ໃນ 12,000 ແບບຊີ້ ກະເບັດເສັດ 12,000 ບໍ່ເກີນ 12,000 13,000 12,500 ປະມານນີ້ແຫຼະພີ່ນ້ອງເນາະ. ເຂົາເຈົ້າກໍພາໄປທ່ຽວໄປຫຍັງ ແລ້ວກະຕອນນີ້ຄົນກໍເລີຍວ່າ ມັນກໍບໍ່ແພງເນາະ ສຳລັບຄົນທີ່ແບບວ່າຢາກເຮັດຫຍັງໆ ມັນກໍສະດວກສະບາຍ ແລ້ວກະປະມານເດືອນດຽວກໍໄດ້ແລ້ວພີ່ນ້ອງເນາະ. ປະມານເດືອນດຽວກໍຖືວ່າແບບ ຖືວ່າຈ່າຍເບິດແລ້ວເນາະ ເພາະວ່າເງິນເດືອນຄົນລາວເອງເຂົ້າມາທຳງານຢູ່ໄທເນາະ ບໍ່ຕ່ຳກວ່າ 14,000 15,000 ຂຶ້ນແລ້ວພີ່ນ້ອງເນາະ ຄືຈ່າຍຄ່າບັດ 12,000 ຄ່າຫ້ອງໂນ່ນນີ້ນັ້ນ ກະບາງຄົນເດືອນດຽວກໍຈົບແລ້ວ ວ່າຊີ້ນະ ກໍເລີຍເຮັດໃຫ້ຄົນລາວຫຼາຍໆຄົນກໍແບບວ່າເຮັດບັດດີກວ່າເນາະ ໜຶ່ງມາມັນສະດວກສະບາຍພີ່ນ້ອງ ສອງມາແບບວ່າເຮັດນັ້ນເຮັດນີ້ຫຼາຍໆຢ່າງຫັ້ນນະ ເປີດບັນຊີບໍ່ ໂນ່ນນີ້ນັ້ນ ວ່າຊີ້ນະ ຖ້າເກີດວ່າເຮົາມີບັນຊີ ເຮົາໂອນເງິນກັບບ້ານ ເຮົາກໍໂອນງ່າຍ ວ່າຊີ້ນະ ແລ້ວກໍມັນກໍຖືກຕ້ອງຕາມກົດໝາຍປະເທດໄທ ວ່າຊີ້ນະ ກໍພະຍາຍາມຢູ່ໃຫ້ມັນຖືກຕ້ອງພີ່ນ້ອງ ເຮົາຢູ່ບ້ານເມືອງເພິ່ນເນາະ ເຮົາຊິເວົ້າຕະຫຼອດພີ່ນ້ອງວ່າ ຖ້າເຖິງຄົນລາວຫຼາຍໆຄົນ ບໍ່ວ່າຊິເປັນຄົນເກົ່າ ຫຼືວ່ານ້ອງໆ ແບບວ່າລຸ້ນໃໝ່ທີ່ເຂົ້າມາທຳງານປະເທດໄທເນາະ ພະຍາຍາມແບບວ່າຢູ່ໃຫ້ເປັນພີ່ນ້ອງ ເຮົາມາອາໄສບ້ານເມືອງຄົນອື່ນເນາະ ຢ່າສ້າງຄວາມວຸ່ນວາຍ ຢ່າສ້າງຄວາມແຕກແຍກ ຢ່າແບບວ່າເຮັດແນວທີ່ແບບວ່າປະເທດໄທແບບບໍ່ໃຫ້ເຮັດເນາະ ແບບວ່າຢູ່ໄທຫາ ມັນກໍມີອາຊີບສະຫງວນຢູ່ເດ້ພີ່ນ້ອງເນາະ ບໍ່ໃຫ້ຄົນແບບວ່າຕ່າງຊາດເຮັດ ຖ້າເກີດວ່າບໍ່ແມ່ນສັນຊາດໄທ ຫຼືວ່າຄົນໄທເນາະ ກະຄືຢ່າງເຊັ່ນແບບວ່າຫ້າມຂາຍຂອງເອງ ຫ້າມເປັນນາຍຈ້າງເອງ ຫ້າມແບບຂັບວິນມໍໄຊ ໂນ່ນນີ້ນັ້ນ ມັນກະມີຢູ່ແລ້ວພີ່ນ້ອງ ກະນັ້ນແຫຼະພີ່ນ້ອງ ກະຕາມແບບວ່າກົດໝາຍຂອງປະເທດໄທເນາະ ທຸກຄົນກໍຕ້ອງເຄົາລົບກົດລະບຽບ ຫຼືວ່າກົດໝາຍປະເທດໄທເນາະ ເພາະວ່າເຮົາມາອາໄສປະເທດໄທ ມັນບໍ່ແມ່ນບ້ານເມືອງເຮົາພີ່ນ້ອງ ເຮົາກໍພະຍາຍາມແບບວ່າເຄົາລົບກົດໝາຍຂອງປະເທດໄທເນາະ ກະຢູ່ໄທກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກະພະຍາຍາມສູ້ໆ ພີ່ນ້ອງ ສູ້ໆ ເນາະ ແບບເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ຊີວິດ ຫຼືວ່າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ສຳລັບເຮົາເນາະ ປະເທດໄທກໍຄືແບບວ່າຄືທຸກຢ່າງແຫຼະ ເປັນບ່ອນຫາເງິນຫາຫຍັງເນາະ ທີ່ເຮົາແບບວ່າມີຢູ່ມີກິນທຸກມື້ນີ້ ເຮົາກະມາຫາເງິນຢູ່ທີ່ປະເທດໄທພີ່ນ້ອງເນາະ ອັນນີ້ຄືຄວາມເປັນຈິງເນາະ ແຕ່ສຳລັບຄົນທີ່ບໍ່ເຄີຍມາອາດຈະບໍ່ຮູ້ນະ ແຕ່ວ່າສຳລັບຄົນທີ່ເຄີຍມາແລ້ວ ມາສຳຜັດແລ້ວວ່າມັນເປັນຈັ່ງໃດ ເຮົາກໍຊິຮູ້ວ່າປະເທດໄທສຳຄັນກັບພວກເຮົາຫຼາຍພີ່ນ້ອງ ແບບເຮົາເຮັດໃຫ້ຊີວິດເຮົາດີຂຶ້ນເນາະ ເຮົາມີໂອກາດມາຫາເງິນຫາທອງແບບຊີ້ນະ ເຮົາແບບວ່າສົ່ງເງິນໃຫ້ຄອບຄົວແບບຊີ້ນະ ມີຢູ່ມີກິນແບບຊີ້ນະພີ່ນ້ອງເນາະ ຢູ່ບ້ານເຮົາກໍຄືຢ່າງທີ່ເຮົາຮູ້ ບ້ານເຮົາມັນກະສາມັນເຮົາຫັ້ນແຫຼະພີ່ນ້ອງເນາະ ບ້ານນອກອະ ມັນກະບໍ່ຮູ້ວ່າຊິຫາເງິນຢູ່ໃສແບບຊີ້ນະ ຫຼາຍຄົນກະແບບວ່າດີ້ນລົນມາຫາເງິນຢູ່ທີ່ປະເທດໄທແບບຊີ້ນະພີ່ນ້ອງ ກະພະຍາຍາມເກັບເອົາພີ່ນ້ອງເນາະ ທີ່ສຳຄັນກະພະຍາຍາມຢ່າສ້າງຄວາມວຸ່ນວາຍ ຢູ່ໃຫ້ເປັນເນາະ ມາອາໄສບ້ານເມືອງຄົນອື່ນພີ່ນ້ອງ ເຮົາກະພະຍາຍາມແບບວ່າຢ່າທຳໂຕມີບັນຫາ ໃຊ້ຊີວິດແບບວ່າສະບາຍໆ ແບບຄ່ຳມາກະກັບຫ້ອງ ຍາມມື້ເຊົ້າມາກະໄປທຳງານພີ່ນ້ອງ ຊີວິດໃນເມືອງໃຫຍ່ມັນກະບໍ່ມີຫຍັງຫຼາຍດອກພີ່ນ້ອງ ມັນຂຶ້ນຢູ່ກັບເຮົາເນາະ ວ່າເຮົາຢາກຢູ່ແບບໃດ ຖ້າເຮົາຢາກຢູ່ແບບສະຫງົບລຽບງ່າຍ ມັນກະລຽບງ່າຍ ຖ້າເຮົາຢາກຢູ່ແບບວຸ່ນວາຍ ມັນກະວຸ່ນວາຍພີ່ນ້ອງ ເພາະວ່າເຮົາກຳນົດໄດ້ ເຮົາເລືອກໄດ້ເນາະ ຖ້າເກີດວ່າເຮົາຢາກຢູ່ແບບວ່າສະຫງົບ ເຮົາກະບໍ່ຕ້ອງສ້າງໂຕມີບັນຫາ ມັນກະແຄ່ນັ້ນເອງພີ່ນ້ອງເນາະ ເຮົາ ໂດຍສະເພາະແບບວ່າເຮົາມາຢູ່ບ້ານເມືອງຄົນອື່ນແບບຊີ້ເນາະ ກະພະຍາຍາມແບບວ່າທຳໂຕໃຫ້ດີພີ່ນ້ອງເນາະ ກະຕັ້ງໃຈຫາເງິນພີ່ນ້ອງ ຕັ້ງໃຈເກັບເງິນເນາະ ເຮົາເຊື່ອວ່າທຸກຄົນກະມີຄວາມຝັນເນາະ ທຸກຄົນກະໜີຄວາມລຳບາກ ໜີຄວາມຍາກຈົນເນາະ ເຮົາເຊື່ອວ່າຄົນທີ່ເຂົ້າມາທຳງານຢູ່ທີ່ປະເທດໄທອະ ຖ້າຜູ້ໃດແບບວ່າມີຢູ່ມີກິນ ຫຼືວ່າລ່ຳລວຍ ກໍຄົງຊິບໍ່ມາດອກພີ່ນ້ອງ ເອົາຈິງໆເນາະ ມັນແບບວ່າຍ້ອນເພາະວ່າມັນແບບມີຢູ່ມີກິນ ແລ້ວກະຢາກໄດ້ຢາກມີແຫຼະ ເຖິງດີ້ນລົນກັນເຂົ້າມາຫຼາຍເນາະ ເພາະວ່າຕອນນີ້ຫາຄົນລາວເອງກະເຂົ້າມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ໂດຍສະເພາະຄົນຕາມຊົນນະບົດນີ້ ມາຫາເງິນປະເທດໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ ເພາະວ່າຄືຢ່າງເຮົາເວົ້າວ່າຍຸກສະໄໝມັນປ່ຽນເນາະ ແບບວ່າຍຸກນີ້ມັນກະຍຸກເງິນ ບໍ່ມີເງິນມັນກະຢູ່ບໍ່ໄດ້ ທຸກຄົນກະຕ້ອງດີ້ນລົນເພື່ອຄວາມຢູ່ລອດໃນຍຸກສະໄໝນີ້ແບບຊີ້ນະ ກະນັ້ນແຫຼະພີ່ນ້ອງ ກະເປັນກຳລັງໃຈໃຫ້ເນາະ ສຳລັບຄົນທີ່ມາສູ້ງານ ມາຫາເງິນຢູ່ທີ່ປະເທດໄທພີ່ນ້ອງ ກະສູ້ໆເນາະ ເກັບເງິນຫຼາຍໆພີ່ນ້ອງ ປະຢັດເອົາເນາະ ອັນໃດບໍ່ຈຳເປັນກະບໍ່ຊື້ເນາະ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຕອນນີ້ເຮົາກະຊິເດີນທາງໄປທຳງານແລ້ວພີ່ນ້ອງເນາະ ນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ ຍາມເຊົ້າມາກະໄປທຳງານ ຍາມແລງມາກະກັບຫ້ອງຊີ້ແຫຼະເນາະ ກະວົນວຽນຢູ່ແບບນີ້ ສິ້ນເດືອນມາກະໄດ້ເງິນເນາະ ເຮົາກະຊິປິດຄລິບແລ້ວ ກະເປັນກຳລັງໃຈໃຫ້ເດີ ສຳລັບຄົນທີ່ມາສູ້ງານ ມາຫາເງິນຢູ່ທີ່ປະເທດໄທເນາະ ເອົາໄວ້ພໍ້ກັນຄລິບໜ້າ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ກົດຕິດຕາມນຳເດີ ສະບາຍດີ ສະຫວັດດີຄັບຜົມ.